ກໍອະນຸໂມທະນານຳຄອບຄົວພໍ່ອອກແວ ແລະ ນາງລະ ແມ່ອອກໄລ ຢູ່ບ້ານມີໄຊ ເມືອງປາກຊັນ ທີ່ເປັນເຈົ້າພາບເຈົ້າສັດທາຊ່ວຍໂຮງທານ ທີ່ໄປຊ່ວຍໂຮງທານຢູ່ບ້ານສີສະອາດ ໃນວັນທີ 26 ເດືອນ 1 ເນາະ ປີ 2 ກໍຂໍອວຍໄຊໃຫ້ພອນເນາະ ອັນທີ່ສາຍບຸນບ້ານມີໄຊໄດ້ພ້ອມພຽງຮຽງໜ້າກັນສາມັກຄີກັນເນາະ ມີສາຍບຸນຮ່ວມໄດ້ເຮັດໂຮງທານຊ່ວຍ ໃນມື້ວັນທິດເນາະ ໃນມື້ວັນທິດ ວັນທີ 26 ເດືອນ 1 2025 ເນາະ ທີ່ວັດສີສະອາດເນາະ ບ້ານສີສະອາດ ເປັນຕົ້ນແມ່ນເອີ້ນຫຼັກ 4 ກັນແຫຼະເນາະ ມີຄອບຄົວເນາະ ຜູ້ທີ່ບໍລິຈາກໂມທະນາມາຊ່ວຍໂຮງທານເນາະ ຊື່ແມ່ອອກອຽນເນາະ ແລ່ນເຮືອບຶງການເນາະ ມີອຸປະໂມທະນາ ມີ 2 ແສນ ອຸປະໂມທະນາມີ 2 ແສນ ແລ້ວກໍມີຕາມມາອີກ ມີແມ່ອອກເຫຼື້ອມເນາະ ຂາຍເຄື່ອງຍ່ອຍເນາະ 2 ແສນ ແລ້ວກໍມີຕາມມາອີກ ເຈ້ວົງ ຫຼືວ່າແມ່ອອກວົງເນາະ ພ້ອມດ້ວຍຄອບຄົວເນາະ 1 ແສນເນາະ. ແລ້ວກໍຕາມມາດ້ວຍແມ່ອອກລາເນາະ ບ້ານພັກໄຊໂຊກປັນຍາ 1 ແສນເນາະ ກໍຕາມມາດ້ວຍເຈ້ ຫຼືແມ່ອອກບົວຄຳ ວິນາວົງ 2 ແສນເນາະ. ແລ້ວກໍມີແມ່ອອກສາຍມະນີ ຂາຍ ແມ່ອອກສາຍມະນີ ຜ້າໄໝເນາະ ຜູ້ຂາຍສິ້ນໄໝ ຜ້າໄໝ ພ້ອມດ້ວຍຄອບຄົວ 1 ແສນ ແລ້ວກໍຕາມມາດ້ວຍແມ່ອອກຕິກເນາະ ບ້ານສີວິໄລ ຂາຍເຄື່ອງກໍ່ສ້າງເນາະ ບ້ານສີວິໄລ 2 ແສນ ແຕ່ລາວໃຫ້ 2 ແສນເນາະ ແຕ່ລາວໃຫ້ 2 ແສນ ກໍເປັນຫຍັງ ລາວໃຫ້ 2 ແສນ ແລ້ວຕາມມາດ້ວຍແມ່ອອກດິວ ຮ້ານຂາຍຢາວໍລະຈິດ ມີ 2 ແສນເນາະ. ເດຍວິງ ເຈເວີນ ຂາຍຄຳ ພ້ອມຄອບຄົວ ມີ 3 ແສນເນາະ. ແລ້ວກໍຕາມມາດ້ວຍຖາວອນເນາະ ຖາວອນພ້ອມດ້ວຍຄອບຄົວເນາະ 1 ແສນເນາະ. ຕາມມາດ້ວຍແມ່ອອກຍາວເນາະ ຮ້ານຂາຍເຄື່ອງພ້ອມຄອບຄົວ 1 ແສນເນາະ. ຕາມມາດ້ວຍແມ່ອອກບົວ ບ້ານສີວິໄລ ພ້ອມຄອບຄົວ 1 ແສນເນາະ. 13 ເດຍແລ້ວ ແດວ ເຈເງີຍ ເຈເງີຍ ຫຼືວ່າແມ່ອອກເມີຍ ເງີຍ ພ້ອມຄອບຄົວ 1 ແສນ. ເດຍທຸຍ ເຈວູ ພ້ອມຄອບຄົວ 1 ແສນເນາະ. ແລ້ວກໍຕາມມາດ້ວຍມີຂໍ້ 15 ເດຍດຶກ ເຈເຮົາ ຫຼື ພ້ອມດ້ວຍຄອບຄົວ 1 ແສນເນາະ. ແລ້ວກະແມ່ອອກເລກ ຫຼັກ 13 ມີ 1 ແສນເນາະ. ແລ້ວກະຕາມມາດ້ວຍທ່ານໝໍສອນເພັດເນາະ ແລະ ນາງບັງອອນ ມີ 2 ແສນເນາະ. ແລ້ວກະຕາມມາດ້ວຍນາງ ຕາມມາດ້ວຍແມ່ອອກ ຂາຍເຄື່ອງ ຂາຍຜັກຕະຫຼາດເກົ່າພ້ອມຄອບຄົວ 100,000 ເນາະ. ແລ້ວກໍຕາມມາດ້ວຍແມ່ອອກແຂກເນາະ ແອດມິນກຸ່ມສາຍບຸນເນາະ 100,000. ແລ້ວກໍຕາມມາດ້ວຍແມ່ອອກ ນາງຂາວ ນາງຂາວ ເຄື່ອງກໍ່ສ້າງເນາະ ນາງຂາວ ເຄື່ອງກໍ່ສ້າງ 200,000 ເນາະ. ແລ້ວກໍຕາມມາດ້ວຍແມ່ອອກຫອມເນາະ ສົ່ງຫີນຊາຍ 100,000 ເນາະ. ແລ້ວກໍຕາມມາດ້ວຍແມ່ອອກລົບເນາະ 50,000. ລາຍຮັບລວມທັງໝົດເນາະ ໂອ້ ມີ 2,950,000 ເນາະ. ກໍຂໍອະນຸໂມທະນາເດີ ທີ່ເປັນເຈົ້າສັດທາທີ່ມາຮ່ວມອະນຸໂມທະນາ ກໍຂໍໃຫ້ ຂອບໃຈນຳເຈົ້າພາບເຈົ້າສັດທາເນາະ ທີ່ມາຖວາຍເຮັດເຝີ ເຮັດອາຫານຍາມເຊົ້າ ຫຼືວ່າເຮັດເຝີຖວາຍຄູບາ ພໍ່ແມ່ຄູບາອາຈານໃນມື້ນີ້ເນາະ ໃນຕອນເຊົ້າມື້ນີ້ເປັນມື້ວັນທິດ ວັນທີ 26 ເດືອນ 1 ເດືອນ 1 ເນາະ ປີໃໝ່ເນາະ. ຂໍໃຫ້ມີໂຊກມີໄຊ ອັນບໍ່ດີບໍ່ງາມ ທາງກາຍ ແລະ ທາງກາຍວາຈາ ອັນບໍ່ດີບໍ່ງາມ ທາງກາຍວາຈາໃຈ ຂໍເຂດເວນຮ້າຍ ກໍຂໍໃຫ້ລອຍໄປ. ປີໃໝ່ຟ້າໃໝ່ ກໍຂໍໃຫ້ມີໂຊກມີໄຊ ຢູ່ດີມີສຸກ ໃຫ້ຢູ່ຊຸ່ມກິນເຢັນ ມີສຸກຍິ່ງໆຂຶ້ນໄປ. ໃຫ້ມີອາຍຸ ວັນນະ ສຸຂະ ພະລະ ປາດຖະໜາສິ່ງໜຶ່ງປະການໃດ ຂໍໃຫ້ອຳນາດບຸນກຸສົນ ບຸນກຸສົນທັງຫຼາຍ ຂໍໃຫ້ເປັນສິລິມົງຄຸນ ສິລິມົງຄຸນ ຕະຫຼອດປີ ແລະ ຕະຫຼອດໄປດ້ວຍເທີ້ນ. ສາທຸ ສາທຸ. ພາລານະສີ ຄວາມຕາມສົມຄວນແກ່ພະພຸດທາພິລົມແລ້ວ ພະອົງກໍຊົງສະເດັດພຸດທະດຳເນີນໄປສູ່ອັນທະກະວິນທະຊົນບົດ ພ້ອມດ້ວຍພິກຂຸສົງ ແລະ ປະມານ 1,250 ຮູບເນາະ. ຄາວນັ້ນປະຊາຊົນໄດ້ໃຊ້ວຽນ ຫຼືວ່າໃຊ້ກຽນບັນທຸກເນາະ ບັນທຸກເກືອ ເຂົ້າສານ ນ້ຳເຜິ້ງ ແລະ ນ້ຳມັນ ແລະ ຂອງຄ້ຽວຂອງສັນ ເປັນອັນຫຼາຍເນາະ ຕິດຕາມໄປເບື້ອງຫຼັງ ໂດຍຫວັງວ່າເມື່ອໃດເນາະ ໄດ້ໂອກາດແລ້ວກໍຈັກເຮັດຊຶ່ງພັດຕາຫານ ຫຼືວ່າເຮັດອາຫານນັ້ນລະ. ເມື່ອນັ້ນ ໃນຂະນະທີ່ພະຜູ້ມີພະພາກເຈົ້າສະເດັດພຸດທະດຳເນີນໄປ ພ້ອມດ້ວຍສົງໝູ່ໃຫຍ່ນັ້ນ ກໍມີພວກຄົນຂໍທານ ຍາຈົກ ຄົນກິນເງືອນ ກິນເຫຼນ ປະມານ 500 ຄົນ ຕິດຕາມໄປດ້ວຍ. ໃນຂະນະນັ້ນ ຍັງມີພາມຜູ້ໜຶ່ງເນາະ ຫາໂອກາດທີ່ຖວາຍພັດຕາຫານບໍ່ໄດ້ຈັກເທື່ອ. ໂອ້ ລາວຈຶ່ງດຳລິວ່າ ເຮົາເດີນທາງຕິດຕາມພິກຂຸສົງອັນມີພະພຸດທະເຈົ້າເປັນປະມານມາໄດ້ 2 ເດືອນແລ້ວ ໂດຍຕັ້ງໃຈວ່າຈັກຖວາຍພັດຕາຫານ ແຕ່ບໍ່ ແຕ່ກະບໍ່ໄດ້ເນາະ ໂອກາດຈັກເທື່ອເນາະ. ເຮົາຄົນດຽວ ເຮົາຄົນດຽວເນາະ ໂອ້ ອ່ານຜິດ. ເຮົາຄົນດຽວເນາະ ເຮັດໃຫ້ເສຍປະໂຫຍດທາງພະລາວາດໄປຫຼາຍຢ່າງໃດກໍດີ ເຮົາຄວນໄປກວດເບິ່ງໂຮງທານ ໂຮງອາຫານເນາະ ຫຼື ຫໍແຈກ. ຫາກມີສິ່ງໃດຂາດເຂີນ ເຮົາກໍຈັກຈັດສິ່ງນັ້ນຖວາຍ. ຄັນໄປກວດເບິ່ງແລ້ວກໍເຫັນມີຂອງສອງຢ່າງ ຫຼື ຂາດເຂີນເນາະ. ຄືຍາຄູ ເຂົ້າຕົ້ມ ຫຼື ເຂົ້າປຽກ ແລະ ຂະໜົມ ແລະ ຂະໜົມທີ່ປຸງແຕ່ງດ້ວຍຂອງຫວານເນາະ. ພາມຜູ້ນັ້ນໄດ້ເຂົ້າໄປເຝົ້າພະອານົນ ແລະ ຖາມທ່ານວ່າ ຂ້າແດ່ຄຸນເຈົ້າ ຂ້ານ້ອຍຫາໂອກາດໃນທີ່ນີ້ບໍ່ໄດ້. ຈຶ່ງຕັດວ່າ ຕົນເດີນຕາມພິກຂຸສົງ ອັນມີພະພຸດທະເຈົ້າເປັນປະ ກໍໄດ້ ກໍເປັນປະມານໄດ້ 2 ເດືອນແລ້ວ. ໄດ້ໄປກວດເບິ່ງໂຮງອາຫານວ່າ ມີສິ່ງໃດຂາດເຂີນແດ່ ພໍທີ່ຂ້ານ້ອຍຈະຈັດຖວາຍໄດ້. ວັນນີ້ເນາະ ຂ້ານ້ອຍເຫັນສິ່ງຂາດເຂີນຢູ່ສອງຢ່າງ ຄືອາຍຸ ຄືຍາຄູ ເຂົ້າປຽກ ແລະ ຂະໜົມ ສິ່ງປຸງແຕ່ງດ້ວຍຂອງຫວານ ພໍທີ່ຂ້ານ້ອຍຈະຖວາຍໄດ້. ພະໂຄດົມເຈົ້າຈະຮັບຂອງທານ ຈະຮັບຂອງທານຂ້ານ້ອຍບໍ່ໄດ້. ທ່ານອານົນ ທ່ານພະອານົນໄດ້ນຳເອົາເລື່ອງນັ້ນໄປກາບທູນພະຜູ້ມີພະພາກເນາະ ພະຜູ້ມີພະພາກເຈົ້າ ພະພຸດທະອົງທັງຮັບສັ່ງກັບພະອານົນວ່າ ຖ້າເຊັ່ນນັ້ນ ພາມຈຶ່ງໄດ້ຕົກແຕ່ງຖວາຍເຖີດ. ພະອານົນໄດ້ແຈ້ງເລື່ອງນັ້ນໃຫ້ພາມຊາບຕະຫຼອດ ຫຼື ຄືນ ຕະຫຼອດລາຕີຄືນນັ້ນ ພາມໄດ້ຕົກແຕ່ງເຂົ້າຍາຄູ ເຂົ້າຍາຄູ ເຂົ້າປຽກ ແລະ ພ້ອມດ້ວຍຂະໜົມທີ່ປຸງແຕ່ງດ້ວຍຂອງຫວານ. ໃນຕອນເຊົ້າ ພາມຜູ້ນັ້ນກໍໄດ້ນຳເອົາຍາຄູ ເຂົ້າຕົ້ມ ແລະ ຂະໜົມຂອງຫວານ ນ້ອມເຂົ້າໄປຖວາຍແດ່ພະຜູ້ມີພະພາກ. ພິກຂຸທັງຫຼາຍບໍ່ກ້າທີ່ຈະສັນເນາະ. ພະຜູ້ມີພະພາກເຈົ້າຕັດວ່າ ດູລາພິກຂຸທັງຫຼາຍ ພວກທ່ານ ພວກເຈົ້າຈົ່ງຮັບປະເຄນແດ່ສັນເຖີດ ສັນເທາະນະ. ຍາຄູເຂົ້າປຽກມີ 10 ຢ່າງເນາະ. ພະຜູ້ມີພະພາກເຈົ້າໄດ້ຕັດພະພຸດທະພົດນີ້ກັບພະອານົນ ກັບພາມຜູ້ທີ່ຖວາຍຍາຄູເຂົ້າປຽກ ຫຼື ແດ່ພະພຸດທະອົງ ພ້ອມດ້ວຍພິກຂຸສົງສຳເລັດລົງແລ້ວ ແລະ ນັ່ງຢູ່ທີ່ຄວນສ່ວນຂ້າງໜຶ່ງ ແມ່ນວ່າ ດູລາພາມ ເຂົ້າຍາຄູເຂົ້າປຽກມີ 10 ຢ່າງເນາະ. ຜູ້ໃຫ້ຍາຄູຊື່ວ່າໃຫ້ອາຍຸໜຶ່ງ ໃຫ້ກຳລັງໜຶ່ງ ໃຫ້ປະຕິພານໜຶ່ງ. ຍາຄູທີ່ດື່ມແລ້ວກໍກຳຈັດຄວາມຫິວ ແລະ ບັນເທົາຄວາມກະຫາຍ ຄວາມຢາກເນາະ ໜຶ່ງ ທຳໃຫ້ລົມເດີນໄດ້ດີ ໜຶ່ງ ລ້າງລຳໄສ້ ໜຶ່ງ ຍ່ອຍອາຫານໃໝ່ທີ່ເຫຼືອຢູ່ ໜຶ່ງ. ດູລາພາມ ເຂົ້າຍາຄູມີ 10 ຢ່າງດັ່ງນີ້ແລ. ຄັນພະຜູ້ມີພະພາກເຈົ້າທັງຕັດໄວຍາກອນພາສິດນີ້ວ່າ ຈຶ່ງໄດ້ຕັດອະນຸໂມທະນາຄາຖານີ້ ດັ່ງຕໍ່ໄປນີ້ໄປ. ຄາຖາອະນຸໂມທະນາ. ທາຍົກໃດຖວາຍເຂົ້າຍາຄູ ເຂົ້າປຽກ ໂດຍເຄົາລົບຕາມການແກ່ປະຕິຄາຫົກ ໂດຍສຳລວມແລ້ວກໍບໍລິໂພກໂພຊະນະອັນຜູ້ອື່ນຖວາຍ ທາຍົກນັ້ນຊື່ວ່າຕາມເພີ່ມໃຫ້ຊຶ່ງຖານະ 10 ຢ່າງແກ່ປະຕິຄາຫົກນັ້ນ ຄືອາຍຸ ວັນນະ ສຸຂະ ພະລະ ປະຕິພານ ຍ່ອມ ຫຼືວ່າຕ້ອງ ຍ່ອມ ຫຼືວ່າຕ້ອງ ແລະ ປະຕິຄາຫົກນັ້ນ ຍາຄູ ເຂົ້າປຽກ ແລະ ຍ່ອມກຳຈັດເສຍຊຶ່ງຄວາມຫິວ ຄວາມກະຫາຍຢາກ ທຳເຮັດລວມໃຫ້ເລີນໄດ້ຄ່ອງດີ ລ້າງລຳໄສ້ຍ່ອຍອາຫານ. ຍາຄູນັ້ນ ພະສຸຄົດເຈົ້າຕັດສັນລະເສີນວ່າ ເປັນເພສັດ. ເພາະເຫດນັ້ນ ມະນຸດຊົນທີ່ຕ້ອງການຄວາມສຸກ ຢັ້ງຢືນ ປາດຖະໜາສຸກທີ່ເລີດ ຢາກໄດ້ຄວາມງາມທີ່ຍອດຍິ່ງໃນມະນຸດ ຈຶ່ງມີຄວາມຖວາຍເຂົ້າຍາຄູ ຄືເຂົ້າປຽກໂດຍແທ້.